ບາຍດີເນາະ ມື້ນີ້ກະຂ້າພະເຈົ້າກະແມ່ນຢູ່ບ້ານວັງໄຮເນາະ ເມືອງອາດສະພອນເນາະ ເຊິ່ງວ່າມື້ນີ້ແມ່ນໄດ້ມາພົບເນາະ ຫຼືວ່າຜູ້ທີ່ມີປະສົບການໃນການເຮັດນາຢອດເນາະ ໂດຍສະເພາະກະແມ່ນເພິ່ນນີ້ຈະມາເລົ່າສະພາບ ຫຼືວ່າການຜະລິດ ຫຼືວ່າການເຮັດນາຢອດ ແຕ່ເລີ່ມຕົ້ນຈົນຮອດປັດຈຸບັນນີ້ເນາະ. ຂໍເຊີນ. ເຈົ້າ ສະບາຍດີເນາະ ຂ້າພະເຈົ້າກໍຢູ່ນອນໃນບ້ານວັງໄຮນະ ຊື່ດາວວັນດອນເນາະ ເປັນກຸ່ມໜຶ່ງທີ່ວ່າເຮັດນາຢອດສຳລັບບ້ານເຮົາ. ແຕ່ວ່າຂັ້ນຕອນການເຮັດນີ້ກະເນາະ ເຮົາຈະໄຖຂຸດ ໄຖຂຸດ ຈາກນັ້ນແຫຼະຕາກແດດໄວ້ປະມານເດືອນ 5 ຄ່ອນໆ ເຂົ້າເດືອນ 6 ແລ້ວເຮົາກຽນຢອດໄດ້ເນາະ. ການຢອດກໍແມ່ນ ທຳອິດກໍແມ່ນໃຊ້ເຄື່ອງມື ໃຊ້ແຮງງານຄົນ ແຕ່ວ່າມັນກະຫຍຸ້ງຍາກຫຼາຍ. ຕໍ່ມາກໍເລີຍວ່າມີເຄື່ອງທັນສະໄໝເຂົ້າມາ ຄືເຄື່ອງຢອດ ເຮົາກໍໄດ້ໝູນໃຊ້ຕົວນັ້ນ. ກະຖືວ່າການເຮັດນາຢອດນີ້ກະ ລະຫວ່າງນາດຳກັບນາຢອດນີ້ກະຖືວ່າຜົນຜະລິດມັນກະເກືອບໆສ່ຳກັນ. ແລະ ອັນອາຈານ ອັນເລີ່ມເຮັດນາຢອດມານີ້ໄດ້ຈັກປີແລ້ວ? ເລີ່ມປີໃດ? ແລະ ປັດຈຸບັນນີ້ແມ່ນຍັງສືບຕໍ່ຢູ່ບໍ່? ເຈົ້າ ຂ້າພະເຈົ້າເຮັດນາຢອດມານີ້ຕັ້ງແຕ່ປີ 2014 ໄດ້ 5 ປີນີ້ແລ້ວເນາະ. ໄດ້ 5 ປີແລ້ວ. ແລະ ເປັນຫຍັງຍັງສືບຕໍ່ຢູ່ເນາະ? ເງື່ອນໄຂກໍເລີຍວ່າ ຈັ່ງສືບຕໍ່ກັບເງື່ອນໄຂທີ່ວ່າຜົນຜະລິດອອກມາຍັງທີ່ວ່າຍັງໂອເຄຢູ່ ຍັງໄດ້ຫຼາຍຢູ່ວ່າຊະ. ຖ້າທຽບໃສ່ກັບ ກັບການປູກດຳເນາະ ການດຳ ດຳນີ້ໄດ້ຢູ່ແລ້ວ ແຕ່ວ່າເຮົາພັດມາຂາດເຂີນທາງດ້ານແຮງງານແບບຊີ້ເນາະ ເຮົາກໍເລີຍໝູນໃຊ້ເປັນນາຢອດເອົາ ມັນຈະດີກວ່າ ດີກວ່າທີ່ເຮົາຊິປະນາຖິ້ມໄປຊື່ໆເນາະ. ແລ້ວເຮົານຳໃຊ້ພື້ນດິນຕົວນັ້ນແຫຼະມາເຮັດການນາຢອດ ແລະ ຮັກສາ. ແລະ ອັນໜຶ່ງຢາກໃຫ້ອັນທາງອາຈານອະທິບາຍຕື່ມທີ່ວ່າ ການເຮັດນາຢອດອັນດ້ວຍມືຫັ້ນນະ ອັນເຮັດແບບໃດເນາະ ແລະ ມັນສິ່ງທີ່ວ່າແຕກຕ່າງ ຫຼືວ່າທັນສະໄໝ ຄືອາຈານເວົ້າຫັ້ນ ເຄື່ອງແບບໃດເນາະ? ການເຮັດນາຢອດດ້ວຍມືນີ້ກະ ແຕ່ພື້ນຖານເຮົາບໍ່ທັນມີເຄື່ອງແບບເຄື່ອງຢອດນາເນາະ ກະແມ່ນໄຖຂຸດ ແລ້ວກະຫວ່ານໄປຕາມຮ່ອງໄຖເລີຍເນາະ ໄຖແລ້ວກະຫວ່ານຕາມຮ່ອງໄຖ ໄຖແລ້ວ ແລ້ວກະແລ້ວຫວ່ານ ແບບຊັ້ນເນາະ. ໂອ້ ແບບວ່າໄຖໄປແລ້ວ ແລ້ວມີຄົນໂຮຍເຂົ້າ ໂຮຍຕາມຫຼັງ ຕາມຫຼັງ ແລ້ວກະໄຖປົກອີກເທື່ອໜຶ່ງບໍ? ບໍ່ໄດ້ປົກເລີຍ ມັນເປັນຮ່ອງເດ້ ເຮົາກໍຫວ່ານແຖວຮ່ອງມັນເລີຍ. ໂອ້ ຫວ່ານແລ້ວກະລອບໜ້າມັນກໍປົກເອງເລີຍ ມັນໄຖປົກເລີຍ ແບບຊັ້ນເນາະ ໂດຍທີ່ວ່າເຮົາບໍ່ໄດ້ໄປຫວ່ານວ່າຊະ ຫວ່ານບາດດຽວ ແລ້ວກໍບາດສຸດທ້າຍແລ້ວ ແລ້ວໄຖ ແລ້ວກໍແລ້ວຫວ່ານ ຈາກນັ້ນກໍມີແຕ່ແປງໜ້າດິນປັບ ມັນກໍວ່າຂາດອີກບາດໜຶ່ງໜ້ອຍໜຶ່ງ ແລ້ວລອບດຽວ ແບບຊັ້ນເນາະ. ແລະ ໂຕເຄື່ອງໃໝ່ນີ້ເດ? ສຳລັບໂຕເຄື່ອງໃໝ່ນີ້ ໝາຍຄວາມວ່າເຮົາໃຊ້ເຕັກນິກແບບທັນສະໄໝເຂົ້າມາເນາະ ຄືເຄື່ອງນາຢອດເນາະ ເຄື່ອງຢອດໂດຍສະເພາະ ແລະ ມັນຈະຊ່ວຍໃຫ້ເຮົາຫຼາຍຂຶ້ນໂຕນີ້ເນາະ ເລື່ອງຄວາມຖີ່ຄວາມຫ່າງ ໄລຍະຂອງມັນເນາະ ແລະ ມັນ ໂຕນີ້ນີ້ມັນກະຄືວ່າດີກວ່າໃຊ້ແຮງງານຄົນ ໃຊ້ແຮງງານມືເນາະ ດີກວ່າ. ແລະ ເນາະ ບັດນີ້ຖ້າປຽບທຽບກັບການເຮັດນາດຳເດ? ຖ້າປຽບທຽບກັບນາດຳນີ້ກະນາຢອດກະບໍ່ນ້ອຍໜ້າຄືກັນ ຖືວ່າຜົນຜະລິດກະໄດ້ສູງຄືກັນເນາະ. ສິ່ງໃດທີ່ວ່າເປັນສິ່ງທີ່ວ່າແຕກຕ່າງຈາກນາດຳກັບນາຢອດນີ້ນະ? ກະດັ່ງທີ່ເຮົາຮູ້ກັນແຫຼະ ນາດຳນີ້ເຮົາຕ້ອງໃຊ້ແຮງງານເນາະ ຖ້າແຮງງານບໍ່ພຽງພໍນີ້ ບໍ່ສາມາດທີ່ວ່າຊິເຮັດນາຫຼາຍໄດ້ ເຮັດໄດ້ຢູ່ ແຕ່ວ່າເຮັດໜ້ອຍໆເນາະ. ແຕ່ກົງຂ້າມນາຢອດນີ້ ຖ້າເຮົາບໍ່ມີແຮງງານ ກໍເຮົາກໍສາມາດເຮັດໄດ້. ໂຕນີ້ແຫຼະ ເງື່ອນໄຂໂຕນີ້ຈຶ່ງກ້າວເຂົ້າມາເປັນນາຢອດເນາະ. ຄືຄອບຄົວຂອງຂ້າພະເຈົ້ານີ້ມັນຂາດເຂີນແຮງງານຢູ່ແລ້ວ ພຽງແຕ່ສາມສີ່ຄົນ ສາມາດ ແຮງງານຫຼັກກໍມີແຕ່ສອງສາມຄົນ ສ່ຳວ່ານັ້ນມັນກະຄາວຽກຫຼາຍຢ່າງເນາະ ກໍເລີຍໝູນໂຕນັ້ນມາເປັນໂຕນີ້ ຖືວ່າມັນກະໂອເຄ. ແລະ ອີກຢ່າງໜຶ່ງເນາະ ກໍຢາກຖາມອາຈານ ແລະ ໃນໄລຍະເຮັດມາ 3-4 ປີເນາະ ເຈົ້າ ແລະ ມີບັນຫາບໍ່ເລື່ອງຫຍ້າ ອາຈານກຳຈັດ ຫຼືວ່າມີວິທີການແນະນຳແນວໃດເນາະ ໃນການເຮັດນາຢອດ? ສຳລັບຫຍ້ານີ້ມັນກໍປາສະຈາກບໍ່ໄດ້ໂຕນີ້ ມີເບິດເນາະ ແຕ່ດຳເຮົາກໍຍັງໄດ້ຫຼົກຢູ່ແລ້ວ ແຕ່ວ່າຄັນຢອດນີ້ແຮ່ງມີ ແຕ່ວ່າການທີ່ວ່າເຮົາຊິກຳຈັດຫຍ້ານີ້ ກະພື້ນຖານບ້ານເຮົານີ້ກະແມ່ນຫຼົກ ຫຼົກບໍ່ໄຫວກະຊຸມື້ນີ້ກະແມ່ນຕັດເນາະ ຕັດ ເຂົາ ຂົາຂຶ້ນມາແລ້ວກໍເຮົາຕັດ ໃຊ້ເຄື່ອງຕັດຫຍ້າຕັດ. ອັນໄລຍະໃດທີ່ວ່າຕັດຫັ້ນນະ ອາຈານຢາກໃຫ້ແນະນຳຕື່ມໄດ້ບໍ່? ຕາມປະສົບການຕົວຈິງຂອງອາຈານຫັ້ນແຫຼະວ່າຊັ້ນເນາະ. ໂຕນີ້ສຳລັບການຕັດນີ້ ຂ້າພະເຈົ້າມັນເປັນສາວເປັນຫຍັງແລ້ວ ເຮົາສາມາດຕັດເລີຍເນາະ. ແລ້ວຕັດ ເຮົາຈະຕັດບໍ່ສູງບໍ່ຕ່ຳ ຕັດປະມານພຽງໃບມັນເນາະ ໝາຍຄວາມວ່າໃຫ້ຍັງແຕ່ລຳມັນ ໃບມັນອອກເນາະ ບໍ່ໃຫ້ຕັດລຳ. ອັນນີ້ແມ່ນ ຖາມອີກຢ່າງໜຶ່ງເນາະ ໃນໜ້າທີ່ຂອງອາຈານທີ່ວ່າເຮັດນາຢອດຫັ້ນນະ ສົມມຸດວ່ານາດຳເນາະ ເນື້ອທີ່ເທົ່ານີ້ ແລະ ນາຢອດເນື້ອທີ່ເທົ່ານີ້ຫັ້ນນະ ຖ້າເນື້ອທີ່ສ່ຳກັນນີ້ ມັນຫຼຸດລື່ນກັນຈັກສອບ ຄົນປະຈຳ? ໃຊ້ແຮງງານ ສົມມຸດເຮົາໃຊ້ແຮງງານຈ້າງແບບຊີ້ນະ ມັນກໍຕ້ອງຈ້າງເຂົາກໍເບິດຫຼາຍລ້ານເນາະ. ແຕ່ເຮົາມາໃຊ້ຢອດນີ້ ເຮົາກໍບໍ່ໄດ້ໃຊ້ແຮງງານໂຕນັ້ນ ມາຄິດໄລ່ເບິ່ງແລ້ວກໍ ມັນກໍຫຼຸດລື່ນກັນໜ້ອຍດຽວເນາະ ເຮົາໂດຍທີ່ວ່າເຮົາບໍ່ໄດ້ຈ້າງແຮງງານເດ້ ໂດຍທີ່ວ່າຢອດຫັ້ນນະ ໂຕນັ້ນ ມາຄິດໄລ່ເບິ່ງໂຕນັ້ນ ແຕ່ວ່າຜົນຜະລິດມັນນີ້ຫຼຸດລື່ນກັນໜ້ອຍໜຶ່ງ ບໍ່ຫຼາຍ ໃນເນື້ອທີ່ທີ່ວ່າຫຼາຍເຮັກຕາເດ້. ແລ້ວກະ ອັນນ່າ ສຸດທ້າຍເນາະ ຢາກໃຫ້ອາຈານແນະນຳຕື່ມເນາະ ໂດຍສະເພາະແມ່ນຊາວນາ ຫຼືວ່າຜູ້ໃດທີ່ວ່າສົນໃຈ ຫຼືວ່າຍັງບໍ່ແນ່ໃຈໃນການເຮັດນາຢອດ ຢາກໃຫ້ອາຈານແນະນຳຕື່ມ ຫຼືວ່າມີເບີໂທ ຝາກເບີໂທ. ເອົາບົດຮຽນ ແລກປ່ຽນບົດຮຽນນຳບ້ານເຮົາໄດ້ ຊຸມຊົນບ້ານເຮົາໄດ້ ຄືບ້ານວັງໄຮນີ້ເນາະ ເຄີຍເຮັດນາຢອດຫຼາຍຄົນເນາະ ຫຼາຍຄົນກໍມີພື້ນຖານພາຍນີ້ ແລະ ຖ້າຄົນໃດທີ່ວ່າສົນໃຈເນາະ ຢາກມາເອົາບົດຮຽນ ກໍຂ້າພະເຈົ້າກໍພ້ອມທີ່ຈະເຜີຍແຜ່ອອກໄປໃຫ້ກວ້າງຂວາງເນາະ. ຝາກເບີໂທ. ເບີໂທນີ້ 9441413 94441413 ເຈົ້າ ສາມາດໂທພົວພັນກັບທີມງານເຮົາໄດ້ ອະທິບາຍໃຫ້ວິທີການຢອດ ກໍໄດ້ຜົນດີສ່ຳນີ້ນະ ເຈົ້າ ຂໍຂອບໃຈ.